ສະບາຍດີທຸກຄົນ, ມື້ນີ້ເຮົາມາໃນເມືອງເນາະ, ເຂົ້າຮ້ານສະດວກຊື້ ໄດ້ກ້ວຍຈັບສອງຖົງ ແລ້ວກໍນ້ຳເປົ່າຂວດໜຶ່ງ ແລ້ວກໍນົມ ນົມສອງກ່ອງ ນົມສອງກ່ອງ ແລ້ວກໍກັບທິດຊູ່ ກ້ວຍຈັບເມືອຕົ້ມ ນົມສອງກ່ອງ ນ້ຳຂວດໜຶ່ງ ທິດຊູ່ແພັກໜຶ່ງ ທິດຊູ່ກໍເນາະ. ຊິພາມາເບິ່ງເນາະ ເຄື່ອງສຳອາງຫຼາຍໆຢູ່ນີ້ທຸກຄົນ. ສາວເຈວເພິ່ນກໍຫາເລືອກຊື້ຢູ່. ຂ້ອຍກໍເຂົ້າມາຖ່າຍບັນຍາກາດໃຫ້ເບິ່ງເນາະ. ຢູ່ລາວຮ້ານສະດວກຊື້ກໍຖືວ່າ ໂອ້ ແບບຂອງຢູ່ຂອງກິນອີ່ຫຍັງ ຂອງໃຊ້ ຂະໜົມຂະໜົມກໍມີຫຼາຍເດ້ທຸກຄົນ. ກໍຖືວ່າລາຄາກໍພໍຟັງຢູ່ເນາະ, ກໍບໍ່ໄດ້ແພງປານໃດ. ຮ້ານນີ້ຄືຮ້ານຂ້ອຍມັກແວ່ປະຈຳເລີຍ, ເປັນຮ້ານປະຈຳເລີຍກໍວ່າໄດ້ເນາະທຸກຄົນ. ສິ່ງທີ່ໄດ້ນີ້ກະນີ້ແຫຼະ ທິດຊູ່ກໍໜຶ່ງ ແພັກໜຶ່ງເນາະທຸກຄົນ. ຕອນນີ້ເຮົາກະມາແວ່ຕະຫຼາດແລງເຊໂນເນາະທຸກຄົນ, ມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຖາມວ່າຊິຊື້ຫຍັງບໍ່? ບໍ່ຈັກແນວຊື້ເນາະທຸກຄົນ. ມື້ນີ້ເຮົາກັບມີງົບຈຳກັດຄືເກົ່າ, ມື້ນີ້ກໍໄດ້ ບໍ່ຮູ້ຈັກແນວຊື້, ແຕ່ກໍຢາກມາຖ່າຍຣີວິວໃຫ້ FC ພີ່ນ້ອງໄດ້ເບິ່ງນຳກັນເນາະ. ບໍ່ໄດ້ມາແຕ່ດົນແຫຼະ. ນີ້ເຮົາກໍເລາະໆເບິ່ງເນາະທຸກຄົນ, ກໍຄືເກົ່າເນາະ ຣີວິວໄປເລື້ອຍ. ຂອງຢູ່ຂອງກິນກໍຖືວ່າຫຼາຍເນາະ ຢູ່ຕະຫຼາດແລງເຊໂນ. ຫ່າງຈາກບ້ານເຮົາກໍເປັນ 20 ກິໂລພຸ້ນໃດ໋ ພໍ່ແມ່ພີ່ນ້ອງ. ຖ້າແມ່ນຢູ່ໃກ້ກໍເປັນຕາຢາກມາດຸຢູ່ເນາະ, ຢາກບ່າມື້ມາຢູ່ ຄັນມີເງິນວ່າຊັ້ນດອກ. ອັນນີ້ມັນກໍໄກເນາະ, ມີແຕ່ເຮົາໄປອັນຕະຫຼາດຫຼັກ 35 ເອົາຫັ້ນແຫຼະ. ເພາະວ່າຕະຫຼາດຫຼັກ 35 ມັນຊິຫ່າງຈາກບ້ານເຮົາປະມານ 7-8 ກິໂລ, ແຕ່ເຊໂນນີ້ຫ່າງຈາກບ້ານເຮົາປະມານ 10 ກວ່າຫາ 20 ໂລເນາະ, ກໍຄ່ອນຂ້າງທີ່ຈະໄກຢູ່ໃດ໋ທຸກຄົນ. ຊື້ຖົ່ວທຸກຄົນ, ຢາກກິນໝາກຖົ່ວ ຖົ່ວຕົ້ມ. ໂອ້ ສາວເຈວໄປທາງໃດລະທຸກຄົນ ຄືບໍ່ເຫັນແລ້ວ? ຂາດສາຍຕາແປັບໜຶ່ງບໍ່ເຫັນເລີຍ. ມາແຕ່ຊື້ຖົ່ວ. ຂອງກິນຖືວ່າຫຼາຍແຮງເນາະ ຢູ່ຕະຫຼາດແລງເຊໂນ, ຂອງກິນແມ່ນຫຼາກຫຼາຍຂະໜາດ. ໝາກມ່ວງ ໝາກແຕງ ໝາກຖົ່ວ ໝາກເຂືອ ຂອງສົດ ຂອງຄາວ. ໂອ້ ສາວເຈວ ຊື້ເຄື່ອງແກງໜໍ່ໄມ້ບໍ່ນະ? ບໍ່ມີຄລິບລົງ ພໍ່ແມ່ພີ່ນ້ອງເອີຍ, ເພາະເຮົາບໍ່ໄດ້ຄ່ອຍໄປໃສ. ມີໂອກາດອອກມາ ເຮົາກໍຢາກມາຖ່າຍເນາະ, ເຮົາກໍຢາກມາຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນ. ອັນນີ້ຊິເປັນໄຂ່ມົດແດງ ປາດຸກ ປາດຸກນາໄດ໋ນີ້ນະ, ເປັນຕາຢາກໄດ້ເນາະ, ແຕ່ວ່າເຮົາມີງົບຈຳກັດນະຮະທຸກຄົນ. ສາວເຈວຊື້ເຄື່ອງແກງໜໍ່ໄມ້. ເຫັດນາງຟ້າ ເຫັດເຜືອງ ມີໜໍ່ໄມ້ແກງເນາະ ໄປຫາບໍ່? ຫານີ້ແຫຼະ ພໍໄດ້ກຳ ໄດ້ແຄ່ກຳດຽວນະ ໄປຫາໄດ້ດອກບໍ່ໄດ້ ບໍ່ຄ່ອຍມີ. ໜໍ່ໄມ້ທຸກຄົນ ຜັກຄະນີ້ງາມແທ້ໆນີ້. ຫອຍຈູບ ນີ້ໜໍ່ ອັນນີ້ ນີ້ ໜໍ່ ອັນ ໜໍ່ຊຳເໜືອ ອັນນີ້ເທີ ໜໍ່ຂົມຊຳເໜືອ ໜໍ່ຂົມ ໜໍ່ຫວານ ປາແດກ. ອັນນີ້ລະມັນຫວານ ອັນນີ້ນະຫວານ ອັນແຖມມຶງບໍ່ຕົ້ມກໍໄດ້ ມຶງແກງກໍໄດ້ ກູຊິຕົວະໄທ ກູບອກມຶງ ກໍວ່າຈະຕົ້ມໜ້ອຍໜຶ່ງ ຄົມດຽວໜ້ອຍໜຶ່ງ ກູແກງເລີຍ. ເອົາ ມຶງກິນເອົາໝາກແຮມໝາກຮາວນະ. ໂອ້ຍ ບໍ່ແມ່ນ ຈັກຫົວອີ່ຫຍັງ ຂ້ອຍຄິດວ່າຫອຍຊະດອກ ບໍ່ແມ່ນເນາະທຸກຄົນ ຈັກຫົວຫຍັງ. ຄິດວ່າຫອຍຊະດອກ. ອ້າວ ເລາະໄປເລື້ອຍໆ ທຸກຄົນ ເລາະຖ່າຍຣີວິວຕະຫຼາດແລງເຊໂນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ສ່ວນຂ້ອຍຫາໄດ້ແຕ່ໝາກຖົ່ວຕົ້ມນີ້ແຫຼະມາກິນ. ຕະຫຼາດແລງເຊໂນຖືວ່າຂອງກິນຫຼາຍຢູ່ໃດ໋ ແລງໆ ມາແບບນີ້ຄົນຂາຍຫຼາຍໆ. ມີເງິນຫຼາຍໆ ແລ້ວສາມາດ ສາມສີ່ດຸ ສາມສີ່ຊື້. ຫອມບົວ 10 ຫອມປ້ອມ 20 ຜັກບົວບໍ່? ອອກກ່ອນທຸກຄົນ. ຂອງທະເລ. ເອົາປູມ້າຂຶ້ນມາອີກແດ່ເດີ. ຫອຍ. ມື້ນີ້ສອງສາວເຮົາພາເລາະຄືເກົ່າ ຣີວິວໄປເລື້ອຍຄືເກົ່າທຸກຄົນ. ໃຜທີ່ເຂົ້າມາເບິ່ງກໍຝາກບໍ່ໂຄສະນາ ຝາກກົດຕິດຕາມນຳເດີ ກົດສັ່ນກະດິ່ງແຈ້ງເຕືອນໃຫ້ເນາະ ເພື່ອຊິບໍ່ພາດຄລິບໃໝ່ໆທີ່ສາວແພດລົງເດີ. ບໍ່ໄດ້ມີຄລິບລົງຄູ່ມື້ກະຢ່າຟ້າວລືມກັນ ຢ່າຟ້າວຫ່າງຫາຍກັນໄປເນາະ ເພາະວ່າພະຍາຍາມຫາຄລິບລົງຢູ່ທຸກຄົນ ແຕ່ເຮົາກະບໍ່ຮູ້ຊິໄປໃສ ຊິໄປຖ່າຍຫຍັງເນາະ. ຊ່ວງນີ້ກະບໍ່ຄ່ອຍມີງານຫຍັງນະ ຖ້າມີງານນັ້ນງານນີ້ກະຊິໄປຖ່າຍໃຫ້ເບິ່ງຢູ່ເນາະ. ກະມີແຕ່ນີ້ແຫຼະ ເຮັດກິນຢູ່ເຮືອນ ແລ້ວກະອອກມາຕະຫຼາດສ່ຳນີ້ແຫຼະເນາະທຸກຄົນ. ຕອນນີ້ສາວເຈ້ເພິ່ນກະຊື້ອັນຊູຊິເນາະ ຊູຊິຂອງປອມໄດ໋ ບໍ່ແມ່ນຊູຊິແທ້ເນາະທຸກຄົນ. ຊູຊິແທ້ນີ້ ໂອ້ຍ ມັນແພງເນາະ ອັນນີ້ຊູຊິປອມ. ທາງນີ້ກະຊິເປັນຂະໜົມທອດ ຂະໜົມອີ່ຫຍັງຫັ້ນແຫຼະ ກະບໍ່ຄ່ອຍໄດ້ຊື້ກິນດອກ. ອັນນັ້ນກະຮ້ານຈາມນະທຸກຄົນ ປີ້ງຈາມຂາຍໄມ້ລະ 5000 10 ບາດ 15 ບາດ ຫຼື 20 ບາດບໍ ຂ້ອຍກະບໍ່ຮູ້ເນາະ. ເລດເງິນມັນກະຂຶ້ນໆລົງໆ ເຮົາກະຄາດເດົາແບບຮ້ອຍເປະໆບໍ່ໄດ້ເນາະທຸກຄົນ. ອັນນີ້ກະເປັນຂະໜົມອັນຮັງເຜິ້ງເນາະ ເຂົາເອີ້ນ ເປັນປ່ອງໆ. ໂລ 15 ຄືຖືກແທ້ທຸກຄົນ ໂລ 15. ເປັນຕາຊິຫວານຢູ່ໄດ໋ລະ ແຕ່ວ່າມັນຢາກອັນເນົ່າເນາະ. ໂລ 15 ບໍ່ອັນນີ້? ໂດຍ ໂລ 15 ເລືອກເອົາເລີຍ ຫວານໆແດ່ນະ ຢ່າງວຽງ. ໝາກກ້ຽງລາວ ບໍ່ຄືເອື້ອຍ ໝາກກ້ຽງວັງວຽງວ່າຊັ້ນ. ແຊບຄືກັນ ແຊບຄົນລະແບບ. ບັດເພນີ້ກິນອີ່ຫຼີບໍ່ເຫັນກິນບໍ່? ອີກໜ້ອຍໜຶ່ງ ບັດເພນີ້ກິນມັນບໍ່ເຫັນກິນ. ຊື້ໝາກກ້ຽງໂລໜຶ່ງໂອ້ຍ. ມາຍັງແມ່? ມະນາວບໍ່? ໂລໜຶ່ງໂລ 15000 ເນາະ. ເອົານັ້ນແຫຼະ ແລງກໍໄດ້ແຕ່ສ່ຳນີ້ແຫຼະທຸກຄົນ ໄດ້ໝາກຖົ່ວຕົ້ມ ແລ້ວກໍໝາກກ້ຽງໂລໜຶ່ງເນາະ. ອັນນີ້ນ້ຳເຮົາຊື້ມາຕັ້ງແຕ່ຮ້ານສະດວກຊື້ກີ້ນີ້. ເມືອກ່ອນພໍ່ແມ່ພີ່ນ້ອງບັດນີ້ ເມືອ ເມືອ. ເຮົາກໍຈອດລົດໄວ້ຢູ່ພຸ້ນ ນອກພຸ້ນເນາະ. ເມືອນີ້ກະ 10 ກວ່າກິໂລເນາະທຸກຄົນ ເພື່ອຮອດເຮືອນກໍພໍດີຄ່ຳ. ເມືອກ່ອນເດີພໍ່ແມ່ພີ່ນ້ອງ ບັດນີ້ ໄຄແຕ່ທາງເຂົາເຮັດໃໝ່ມັນກໍດີແລ້ວເນາະ. ສ່ຳນີ້ແຫຼະ ແນວກິນເຮົາກໍໄດ້ ບໍ່ໄດ້ໄດ້ຫຍັງຫຼາຍ. ຕະຫຼາດແລງເຊໂນ. ໜໍ່ ເຈົ້າເຄີຍກິນ ຄືໜໍ່ໄມ້.